ເຄ ພີ່ນ້ອງ ນັ້ນແຫຼະ ນີ້ ອັນນີ້ກໍຄືບ່ອນນ້ຳ ຈຸດທີ່ວ່ານ້ຳຖ້ວມເນາະ ຂັ້ນໄດຍັງເຫຼືອ ໜຶ່ງ ສອງ ສາມ ສີ່ ຫ້າ ຫົກເນາະ ພີ່ນ້ອງ ຍັງເຫຼືອອີກຫົກຂັ້ນເນາະ ເຫຼືອສີ່ ຫ້າ ຫົກຂັ້ນກັນ ໜ້າຈະຈຸ ພີ່ນ້ອງ ໜ້າຈະຈຸບ່ອນເຮົາຢຽບ ພີ່ນ້ອງ ນັ້ນແຫຼະ ເຕັນເນາະ ໂອ້ ເຕັນນີ້ເກືອບຖ້ວມ ອີກໜ້ອຍດຽວໜຶ່ງ ກໍຊິຖ້ວມ ພີ່ນ້ອງ ນັ້ນແຫຼະ. ເດັກນ້ອຍກໍຂຶ້ນມາຫຼິ້ນຢູ່ເທິງ ພີ່ນ້ອງເດີ ເປັນໂຊນຫຼິ້ນເດັກນ້ອຍເນາະ ລອງມາຫຼິ້ນຢູ່ເທິງ ສາມາດມາຫຼິ້ນຢູ່ເທິງກໍໄດ້ເນາະ. ອັນນີ້ກໍເປັນໂຊນທີ່ວ່າແບບເພິ່ນເອົາເຄື່ອງຂຶ້ນມາເນາະ ແຕ່ກີ້ເພິ່ນເອົາເຄື່ອງອອກໄປເທື່ອໜຶ່ງແລ້ວ ເທື່ອທີສອງນີ້ແຮງຖ້ວມຫຼາຍກວ່າເກົ່ານັ້ນແຫຼະເນາະ ພີ່ນ້ອງ ຖ້ວມຫຼາຍກວ່າເກົ່າເນາະ ຈະເປັນເຕັນເປັນຫຍັງ ພີ່ນ້ອງ ເກືອບວ່າຊິຈຸເຫຼັກເນາະ ເຫຼັກຄານ ອີກໜ້ອຍດຽວຊິຈຸເນາະ ນັ້ນແຫຼະ. ນີ້ກໍຮ້ານຄ້າຮ້ານຂາຍຕ່າງໆ ພີ່ນ້ອງເອີຍ ເປັນຮ້ານຄ້າຮ້ານຂາຍເນາະ ຊື້ເຄື່ອງຊື້ຫຍັງ ຊື້ຫັ້ນຊື້ນີ້ ຊື້ໂນ່ນຊື້ນັ້ນ ກໍວ່າກັນໄປເນາະ. ໂອ້ ບັນຍາກາດກຳລັງຊິຕົກດິນ ພີ່ນ້ອງເອີຍ ທ້ອງຟ້າກຳລັງຊິຕົກດິນ. ນີ້ກໍຍ່າງເບິ່ງບັນຍາກາດດ້ານນີ້ ພີ່ນ້ອງ. ຕົວນີ້ກໍເປັນອີກອັນທາງໜຶ່ງພີ່ນ້ອງເນາະ ຮູ້ສຶກແບບມານັ່ງເບິ່ງນ້ຳພີ່ນ້ອງ ກໍແຫຼະ ມານັ່ງເບິ່ງນ້ຳເບິ່ງຫຍັງພີ່ນ້ອງ. ມື້ນີ້ຮູ້ສຶກແບບວຸ່ນວອກວຸ່ນວາຍໜ້ອຍໜຶ່ງເນາະ ກໍຄົນຫຼາຍເດ້ ລົດກໍຕິດຫຼາຍ ເຫັນບໍ່ ມານັ່ງເບິ່ງບັນຍາກາດ ຕາເວັນຕົກດິນເນາະ ຫຼາຍພີ່ນ້ອງເນາະ ບໍ່ຄິດວ່າຄົນຊິຫຼາຍປານນີ້ເນາະ ມັນຄືແບບຄົນຫຼາຍເນາະ ຫຼາຍຄັກແນ່. ຢ່າງໜຶ່ງ ບັນຍາກາດນຳກັນເນາະ ບັນຍາກາດຊິເປັນຈັ່ງໃດພີ່ນ້ອງ. ມື້ນັ້ນເຮົາມານັ່ງຢູ່ແຖວໂຊນນີ້ເນາະ ແຕ່ມື້ນີ້ຮູ້ສຶກວ່າຄົນນັ່ງຫຼາຍ ມີຈັກຄັນເນາະ ໜຶ່ງ ສອງ ສາມ ສີ່ ຫ້າ ຢູ່ໂຊນອີກຫ້າຄັນເນາະ ໄປຊິຈຸເນາະ ນັ້ນແຫຼະ ມານັ່ງເບິ່ງນ້ຳ ນັ່ງເບິ່ງບັນຍາກາດນຳກັນພີ່ນ້ອງ ວ່າຊິເປັນຈັ່ງໃດພີ່ນ້ອງເອີຍ. ນັ້ນແຫຼະ ປີນີ້ນ້ຳຂຶ້ນສອງເທື່ອເນາະ ແຫ້ງກໍຂຶ້ນ ຂຶ້ນແລ້ວກໍແຫ້ງເນາະ. ນັ້ນແຫຼະ ບັນຍາກາດເດີ ບັນຍາກາດເດີ ຈະເປັນຈັ່ງໃດເນາະ ຮັບຊົມຮັບຟັງນຳກັນວ່າ ຢູ່ໂຊນແຂວງພາກເໜືອ ຮູ້ສຶກແບບ ໂອ້ ນ້ຳນີ້ຫຼາຍແຮງພີ່ນ້ອງເອີຍ ນ້ຳຂຶ້ນຫຼາຍເນາະ ຂຶ້ນຫຼາຍອີ່ຫຼີ. ເບິ່ງບັນຍາກາດພີ່ນ້ອງ ບັນຍາກາດເຮົາຈະຍ່າງກັບ ປູກກັບເບິ່ງເນາະ. ນັ້ນແຫຼະ ມື້ນີ້ເປັນມື້ທີ່ແບບວ່າ ຄືວ່າໄດ້ນ້ຳຂຶ້ນເປັນມື້ທີສອງທີສາມເນາະ ເບິ່ງບັນຍາກາດ.